ມາພົບກັນອີກຄັ້ງໃນຂໍ້ທີ 4 ຂອງບົດທີ 2. ເພິ່ນວ່າ ຈົ່ງແຕ້ມແກນຈຳນວນຖ້ວນໂດຍວ່າ OI ເທົ່າ 1 ຊັງຕີແມັດ ເຊິ່ງວ່າ O ມີອັບຊິດເປັນ 0 ແລະ I ມີອັບຊິດເປັນ 1. ຂໍ້ ຂ ຈົ່ງວາງເມັດ AB CD EF ແລະ G ທີ່ມີອັບຊິດເປັນ ບວກ 5 ລົບ 3 ບວກ 7 ບວກ 2 ລົບ 4 ລົບ 6 ບວກ 8 ຕາມລຳດັບ. ຂໍ້ ຄ ຈົ່ງວາງເມັດ A ຂີດ B ຂີດ D ຂີດ ແລະ F ຂີດ ທີ່ມີອັບຊິດເປັນຈຳນວນກົງກັນຂ້າມກັບອັບຊິດຂອງເມັດ A B D ແລະ F ຕາມລຳດັບ. ສຳລັບການແກ້ເລກນີ້ ເມື່ອເຮົາອ່ານຫົວບົດແລ້ວ ເຮົາກໍຕ້ອງຈົດບັນດາຂໍ້ມູນທີ່ເພິ່ນໃຫ້ມາ. ສະນັ້ນບົດແກ້ເຮົາ ເຮົາກໍມາເບິ່ງບົດແກ້ເລີຍນະ. ຂໍ້ທີ 4 ຂໍ້ ກ ເພິ່ນໃຫ້ມາມີ OI ເທົ່າ 1 ຊັງຕີແມັດ, O ມີອັບຊິດເປັນ 0 ແລະ I ມີອັບຊິດເປັນ 1. ຂໍ້ ຂ A B C D E F ແລະ G A B C D E F ແລະ G ມີອັບຊິດເປັນ ບວກ 5 ລົບ 3 ບວກ 7 ບວກ 2 ລົບ 4 ລົບ 6 ບວກ 8 ຕາມລຳດັບ. ແລ້ວຂໍ້ ຄ ຈົ່ງວາງເມັດ A ຂີດ B ຂີດ D ຂີດ ແລະ F ຂີດ ເປັນອັບຊິດ ທີ່ມີອັບຊິດນະ ທີ່ມີອັບຊິດກົງກັນຂ້າມ ກົງກັນຂ້າມກັບອັບຊິດຂອງເມັດ A B D ແລະ F. ມັນຕາມລຳດັບໄປນະ. ແລ້ວເມື່ອເຮົາໄດ້ຂໍ້ມູນນີ້ ເຮົາກໍມາແຕ້ມແກນຈຳນວນ ແລ້ວຂ້ອຍແຕ້ມ ຂ້ອຍຈະບໍ່ໃຊ້ໄມ້ບັນທັດ ເຊິ່ງມັນບໍ່ງາມ ແຕ່ວ່າຂໍພຽງແຕ່ມັນເຂົ້າໃຈ ແລ້ວກໍຂໍອະໄພນຳເນາະ. ເມັດ O I ນີ້ເປັນ 0 ນີ້ເປັນ 1 2 3 4 5 6 7 8 ລົບ 1 ລົບ 2 ລົບ 3 ລົບ 4 ລົບ 5 ລົບ 6 ລົບ 7 ລົບ 8. ເຊິ່ງຂ້ອຍແຕ້ມ ຂ້ອຍຈະບໍ່ໃຊ້ໄມ້ບັນທັດ ແລ້ວກໍມັນເປັນເຈ້ຍເຄົ້າທີ່ບໍ່ມີຫ້ອງ ບໍ່ມີຕາກະໂລ ຕາຕະລາງນັ້ນ ແລ້ວບັນດາວາງນີ້ມັນຈະບໍ່ເທົ່າກັນ ແຕ່ວ່າຂ້ອຍກໍວາງໃຫ້ມັນເປັນ ໜຶ່ງໜ່ວຍເທົ່າກັນ. ແລ້ວກໍໃຫ້ເຂົ້າໃຈວ່າ ຖ້າຕາມຕົວຈິງ ເຮົາກໍຕ້ອງເຮັດໃຫ້ແຕ່ລະຫວ່າງນີ້ມັນເທົ່າກັນ. ຊຶ່ງໜຶ່ງຫວ່າງນີ້ມັນຈະມີໜຶ່ງຫົວໜ່ວຍເນາະ. ແລ້ວຂໍ້ ກ ເພິ່ນວ່າ ໃຫ້ວາງເມັດ O ແລະ I ໃສ່ແກນຈຳນວນ. ຂໍ້ ຂ ໃຫ້ວາງ A B C D E F ແລະ G ທີ່ມີອັບຊິດເປັນບວກ 5 ລົບ 3 ບວກ 7 ບວກ 2 ລົບ 4 ລົບ 6 ບວກ 8 ຕາມລຳດັບ. ເຮົາກໍຈະໄດ້ A ເປັນບວກ 5 A ຈະຢູ່ນີ້ B ຈະເປັນລົບ 3 C ເປັນບວກ 7 D ເປັນບວກ 2 E ຈະເປັນລົບ 4 F ເປັນລົບ 6 ແລະ G ເປັນບວກ 8. ເຮົາຈະມາວາງໄດ້ແນວນີ້ນະ. ແລ້ວແກນຈຳນວນນີ້ ເຮົາຈະແຕ້ມ ຈະວາງທັງຂໍ້ ກ ຈົນຮອດຂໍ້ ຄ ຢູ່ແກນຈຳນວນອັນດຽວກັນ. ແລ້ວຂໍ້ ຂ ເພິ່ນວ່າໃຫ້ວາງ A ຂີດ B ຂີດ D ຂີດ ແລະ F ຂີດ ທີ່ມີອັບຊິດກົງກັນຂ້າມກັບອັບຊິດຂອງເມັດ A B D ແລະ F ຊຶ່ງເມັດ A ເປັນ 5 ຖ້າອັບຊິດເປັນຈຳນວນກົງກັນຂ້າມຂອງ 5 ກໍຄືລົບ 5 ເຮົາຈະໄດ້ A ຂີດເປັນລົບ 5 B ຂີດນີ້ ເມື່ອເຮົາຮູ້ວ່າ B ຄືລົບ 3 ແລ້ວ B ຂີດມີອັບຊິດກົງກັນຂ້າມກັບລົບ 3 ກໍຄື 3 D ຂີດມີອັບຊິດກົງກັນຂ້າມກັບອັບຊິດຂອງ D ຄື 2 ນີ້ ຈຳນວນກົງກັນຂ້າມກໍຄືລົບ 2 ຈະໄດ້ D ຂີດຢູ່ລົບ 2 ນີ້. F ຂີດ F ຄືລົບ 6 ແລ້ວ F ຂີດຈະເປັນ 6. ສຳລັບຂໍ້ນີ້ເຮົາກໍແກ້ມາໝົດສ່ຳນີ້ເນາະ.